ໂດຍ ສະບາຍດີ ໂດຍ ສະບາຍດີ ໂດຍ ມື້ນີ້ກໍນຳພາ FC ມາຫາ ໂດຍ ສາວໂສດກໍວ່າແມ່ນເນາະ ໂດຍ ບໍ່ໄດ້ພໍ້ກັນກັບເພິ່ນກໍຢາກຮອດປີແລ້ວໄປຈັກເນາະ ແມ່ນ ເກືອບແລ້ວ ໃກ້ແລ້ວ ເກືອບແລ້ວ ເດືອນໜ້ານີ້ກໍແມ່ນຄົບປີພໍດີ ຄົບປີພໍດີ ໂດຍ ຄືເຮົາປີກາຍນີ້ກໍມາໜ້າໜາວນີ້ເນາະ ໂດຍ ແມ່ນແລ້ວ ປີນີ້ເປັນແນວໃດ ຄືໄດ້ຂຶ້ນມາອີກຮອບນີ້? ມາວຽກເລື່ອງແມ່ເຖົ້າຫັ້ນນະ ໂດຍ ແມ່ເຖົ້າເພິ່ນ ເສຍ ແມ່ເຖົ້າເສຍ ໂດຍ ໂອ້ ກໍເລີຍຂຶ້ນມາກະທັນຫັນບໍ່ ຫຼືວ່າແນວໃດ? ໂດຍ ແມ່ນແລ້ວ ຂຶ້ນມາກະທັນຫັນ ຕອນນີ້ຄືວ່າແລ້ວຮຽບຮ້ອຍແລ້ວບໍ່? ຍັງບໍ່ແລ້ວ ຍັງບໍ່ໄດ້ ເງິນຍັງບໍ່ໄດ້ໃຫ້ຄ່າໂລງເພິ່ນເດ້ ຍັງເຄິ່ງໜຶ່ງ ໂດຍ ແມ່ເຖົ້ານີ້ຢູ່ເຮືອນນຳຊຸມເຈົ້າບໍ່ ຫຼືວ່າເພິ່ນຢູ່ເຮືອນຕ່າງຫາກ? ເພິ່ນຢູ່ເຮືອນແບບຂໍເຂົາເຈົ້າຢູ່ນະ ກັບນ້າສາວຢູ່ສະຫວັນ ຕົວເມືອງພຸ້ນແຫຼະ ແລ້ວບັດນີ້ເພິ່ນເສຍ ຕອນເພິ່ນເສຍນີ້ເພິ່ນຢູ່ຄົນດຽວບໍ່ ຫຼືວ່າຍັງຢູ່ກັບນ້າສາວ? ຕອນເພິ່ນເສຍເພິ່ນຢູ່ກັບນ້າສາວ ແລ້ວກະຫຼານເພິ່ນຜູ້ໜຶ່ງນະ ລູກຂອງນ້າສາວ ໂດຍ ແຕ່ເພິ່ນຊິສະໜິດກັບເຈົ້າເປັນພິເສດ? ກະສະໜິດຢູ່ ແບບລາວບໍ່ໄດ້ເຄີຍຮ້າຍເຮົາຈັກເທື່ອເດ້ ແບບຄືລາວມາຫາອີ່ແມ່ ມາຢ້ຽມມາຫຍັງຈັ່ງຊີ້ນະ ແບບລາວນັ່ງລົດຫຍັງໆມາຫາຈັ່ງຊີ້ນະ ມາເລື້ອຍເນາະ ໂດຍ ມາເລື້ອຍ ຄືທາງແມ່ເຈົ້ານີ້ມາເອົາຜົວຢູ່ບ້ານອື່ນເນາະ ໂດຍ ບໍ່ໄດ້ຢູ່ນຳແມ່ ໂດຍ ໄດ້ຮັບຂ່າວຕັ້ງແຕ່ເພິ່ນເຈັບປ່ວຍພຸ້ນບໍ່ ຫຼືວ່າແນວໃດ? ແມ່ນ ກໍໄດ້ຮັບຂ່າວຕັ້ງແຕ່ເພິ່ນເຈັບປ່ວຍຫັ້ນແຫຼະ ແຕ່ຕອນນັ້ນນະ ເຮົາຢູ່ໄທ ແລ້ວເຮົາກໍຝາກເງິນມາໃຫ້ລາວໄປຫາໝໍນະ ໂດຍ ແບບເປັນບໍ່ດົນປານໃດກໍເລີຍເສຍ ໂດຍ ເປັນບໍ່ດົນປານໃດ ເສຍໄວວ່າເນາະ ໂດຍ ເພິ່ນເປັນໂລກຫຍັງຫາ ຄືໄວແທ້? ເພິ່ນເປັນຫຼາຍຢ່າງ ແບບເປັນຄວາມດັນແດ່ ແລ້ວກໍເປັນເຈັບທ້ອງກະເພາະແດ່ ຍັງມີແດ່ນະ ອາຍຸຫຼາຍບໍ່? ກະ 85 ປີ ໂດຍ ທາງບ້ານເຮົານີ້ 85 ປີນີ້ກໍຖືວ່າເຖົ້າຫຼາຍເຕີບເນາະ ແມ່ນ ເຖົ້າຫຼາຍເຕີບແລ້ວ ເພາະວ່າ ໂດຍ ໃຊ້ແຮງງານໃນທາງບ້ານເຮົາເນາະ ແມ່ນ ຫູເພິ່ນກໍບໍ່ຢາກໄດ້ຍິນແນວໃດ ຫູບໍ່ໄດ້ຍິນ ແມ່ນ ເວລາເຮົາຖາມນັ້ນນີ້ເດ້? ຖາມກໍແບບເວົ້າແຮງຫັ້ນນະ ແບບບາງເທື່ອກໍຜູ້ເຖົ້າພັດເວົ້າແຮງ ພັດເພິ່ນວ່າຮ້າຍເບິດເນາະ ໂດຍ ຄົນໄທກາງບ້ານມາເບິ່ງກໍຊິວ່າຫຼານຮ້າຍແລ້ວເນາະ ແມ່ນ ຮ້ອງໃສ່ເດ້ ເພິ່ນຫູໜັກ ໂດຍ ຄືຕອນນີ້ຍັງເປັນໜີ້ຄ່າຫີບຄ່າໂລງຢູ່ ໂດຍ ແມ່ນແລ້ວ ບັດນີ້ກ່ຽວມາທາງເຈົ້າ ບັດນີ້ເປັນແນວໃດ? ຫົວຈິດຫົວໃຈມີຄົນຄອບຄອງແລ້ວບໍ່ ຫຼືວ່າຈັ່ງໃດ? ຍັງ ຍັງ ໂດຍ ມີແຕ່ແບບຄຸຍໄປຊື່ໆ ແຕ່ຍັງບໍ່ມີຜູ້ແບບຈິງຈັງ ກໍຄືບັດນີ້ກໍຢາກເປີດໃຈອີກຮອບເນາະ ໂດຍ ຢາກໄດ້ສາມີອີ່ຫຼີບໍ່ບັດນີ້ ຫຼືວ່າຍັງຢາກຄຸຍຄືເກົ່າອີກ? ບໍ່ ຄືແບບວ່າຢາກໄດ້ ເລື່ອງຢາກໄດ້ນະ ແຕ່ດົນແລ້ວ ແຕ່ເປີດພຸ້ນແຫຼະ ໂດຍ ແຕ່ເປີດໃຈຄັ້ງແລກພຸ້ນແຫຼະ ແຕ່ວ່າແບບເວົ້າກັນໄປກັນມາ ແບບພໍເຮົາຊິຈິງຊິຈັງ ເຂົາກໍຖອຍເອງເຂົາຫັ້ນນະ ໂດຍ ພໍຊິຈິງຈັງເຂົາໄດ້ເຂົາເຂັມແລ້ວບັດບໍ່ໄດ້ ໂດຍ ໜາວນີ້ແຮງຈົນເຈັບມືເລີຍເນາະ ແມ່ນ ຮີບຫາເລີຍ ໜາວຢູ່ທາງເຈົ້າ? ໜາວ ໜາວແຮງ ຈົນໄດ້ນຸ່ງເສື້ອຄຸມໄວ້ເນາະ ໂດຍ ໝູ່ລຸ້ນດຽວກັນກໍເອົາຜົວແຊວໆແຫຼະເນາະ ໂດຍ ແມ່ນແລ້ວ ຍັງແຕ່ເຈົ້າຄອງໂສດຢູ່ ມື້ໃດຊິລົງມາແຕ່ຄານນີ້ ໂດຍ ຄືຊິຂຶ້ນແຕ່ຄານເນາະ ແຕ່ລະປີ ໂສດຂ້າມປີຂ້າມເດືອນວ່າ ມີສະເປັກແບບໃດທາງເຈົ້າເອງກະວ່າ? ສະເປັກບໍ? ຢາກໃຫ້ເປັນຜູ້ໃຫຍ່ ແລ້ວກະແບບເປັນແບບເວົ້າຫຍັງກໍມີເຫດຜົນຫັ້ນນະ ແບບວ່າບໍ່ເຂົ້າໃຈຕົວໃດບ່ອນໃດກໍໃຫ້ປຶກສາກັນ ແບບເວົ້າກັນແບບຕົງໆໄປເລີຍຫັ້ນນະ ໂດຍ ມັກຄົນມີເຫດຜົນເນາະ ແມ່ນ ມັກແບບມີເຫດຜົນ ໂດຍ ຖ້າວ່າບໍ່ພໍໃຈອີ່ຫຍັງກໍໃຫ້ຖາມກັນລະອຽດໂລດແບບນີ້ບໍ? ແມ່ນ ໃຫ້ເວົ້າແບບຕົງໆໄປເລີຍນະ ບໍ່ຢາກໃຫ້ເກັບໄວ້ເນາະ ບໍ່ຢາກໃຫ້ເກັບໄວ້ ບັດຕອນແບບໃຊ້ຊີວິດຄູ່ນຳກັນໄປແລ້ວພັດວ່າ ໂອ້ ນິໄສຂ້ອຍເປັນແນວນີ້ ບັດພໍແຮງແດ່ເນາະ ບັດຕອນລົມກັນພັດວ່າ ອັນນິໄສແບບໜຶ່ງ ບໍ່ແມ່ນເນາະ ມັນຕ້ອງແບບວ່າເປີດເຜີຍໄປເລີຍນະ ໂດຍ ທາງເຈົ້າເອງນີ້ເປັນຜູ້ສາວສົດໆບໍ ຫຼືວ່າເປັນແມ່ຮ້າງ? ເປັນແມ່ຮ້າງ ແຕ່ວ່າໄດ້ຫຼາຍປີແລ້ວ ຫຼັງຈາກເລີກກັນໄປນີ້ໄດ້ຈັກປີແລ້ວ? ຫຼັງຈາກເລີກກັບຜົວຄົນເກົ່າກໍໄດ້ 9 ປີນີ້ ອໍ ດົນແລ້ວເນາະ ໂດຍ ດົນແຮງ ທີ່ຜ່ານມານີ້ມີແຕ່ໄປເຮັດງານຢູ່ຝັ່ງໄທແມ່ນບໍ່? ແມ່ນ. ງານຫຍັງທີ່ເຈົ້າເຮັດຫະ? ກໍເປັນຮ້ານແບບຮ້ານເຝີເດ້ ໂດຍ ເປັນເສີບແດ່ ແລ້ວກໍເຮັດລວກມາຫຍັງແດ່ ຂ້ອຍເຮັດໄດ້ເບິດທຸກຢ່າງນະ. ໂດຍ ເກັບເງິນເກັບຫຍັງກໍເຮັດໄດ້ເບິດ. ບ້ານເພິ່ນຮ້ອງວ່າຂາຍກ໋ວຍຕຽວແມ່ນບໍ່? ແມ່ນ. ບ້ານເຮົາເອີ້ນຂາຍເຝີ. ໂດຍ. ມາຄາວນີ້ນີ້ກະວ່າຊິມາຢູ່ພີ້ເລີຍບໍ່ ຫຼືວ່າມາພັກຜ່ອນຊື່ໆ? ກະຄິດວ່າມາພັກຜ່ອນ ຄັນບໍ່ມີຄູ່ໃຈມີຫຍັງຫັ້ນນະ. ຄັນມີຄູ່ໃຈກໍອາດຊິຢູ່ດົນ ແລ້ວກະແບບ ອີກຢ່າງຢູ່ດົນກໍບໍ່ມີເງິນໃຊ້ເນາະ ຄືວ່າເຮົາກໍແບບໂຕຜູ້ດຽວຫັ້ນນະ ກໍຕ້ອງຫາເງິນໃຊ້ແບບລ້ຽງຕົວເອງແດ່ ແບບເບິ່ງພໍ່ເບິ່ງແມ່ນຳ. ດຽວນີ້ເຖົ້າພໍ່ກັບເຖົ້າແມ່ເພິ່ນນີ້ກໍເຖົ້າແລ້ວ. ໂດຍ ແມ່ນແລ້ວ ເຖົ້າແລ້ວ. ມີລູກລ້ຽງເພິ່ນຢູ່ບໍ່? ບໍ່ ກໍຄືມີແຕ່ເຮົາກັບນ້ອງຜູ້ຢູ່ໃນເຮືອນນີ້ນະ. ໂດຍ ກໍຄືຍັງສອງຄົນທີ່ຢູ່ນຳພໍ່ກັບແມ່. ຖ້າວ່າເຈົ້າໄປເຮັດງານອີກກໍມີນ້ອງຢູ່ນຳເພິ່ນ? ບໍ່ ນ້ອງກໍໄປແລ້ວ. ນ້ອງໄປເຮັດງານແລ້ວ. ໂດຍ ກໍມີແຕ່ຊິຝາກໃຫ້ເອື້ອຍເບິ່ງນຳຫັ້ນນະ. ເອື້ອຍຢູ່ເຮືອນໃກ້ເນາະ. ໂດຍ ເອື້ອຍຢູ່ເຮືອນໃກ້ ແຕ່ເພິ່ນສ້າງຄອບຄົວໃໝ່ແລ້ວ. ສະແດງວ່າພໍ່ກັບແມ່ນີ້ຢູ່ສອງເຖົ້າ ບັດຈະໄປເນາະ. ແມ່ນ. ຖ້າໃຜສົງສານພໍ່ແມ່ເພິ່ນກໍຕ້ອງລີບມາປິດໃຈເພິ່ນເດີທຸກຄົນເດີ. ໂອ້ຍ ຂອບໃຈເດີ. ເອົາອາຍຸປະມານຈັກປີກະວ່າ? ກະໃຫ້ເປັນຜູ້ໃຫຍ່ເນາະ ອາຍຸລື່ນເຮົາກໍໄດ້ ບໍ່ເປັນຫຍັງ ແບບ 30 ຂຶ້ນໄປ ປະມານນີ້. ເຈົ້າເອງນີ້ຈັກປີແລ້ວ? ຂ້ອຍເອງກະ 26 ປີ. ໂດຍ. ສູງເທົ່າໃດ? ເຄີຍແທກຢູ່ບໍ່? ສູງບໍ່? ແມ່ນ. ສູງກະບໍ່ເກີນ 140 ປາຍບໍ່? ປະມານນີ້. ຄົນໂຕນ້ອຍໂຕເລັກແດ່. ຄົນໂຕນ້ອຍໂຕເລັກເນາະ. ໂດຍ. ຫາກຊິບໍ່ໜັກປານໃດບໍ່? ບໍ່ ເລື່ອງນ້ຳໜັກບໍ່ຮອດ ບໍ່ເກີນ 45 46. ອໍ ຢູ່ແຕ່ຊ່ຳນີ້ເນາະ. ໂດຍ ຢູ່ໄດ້ແຕ່ຊ່ຳນີ້. ຊິເປັນຄົນຕົວນ້ອຍເນາະ. ໂດຍ. ມີ ແລະມັກໜຸ່ມທາງໃດຫຼາຍເປັນພິເສດກະວ່າ? ເປັນພິເສດບໍ່? ໂດຍ. ກໍບໍ່ໄດ້ເລືອກເດ້ ແຕ່ວ່າ ໂອ້ ຂໍແຕ່ວ່າແບບຈິງໃຈອີ່ຫຍັງຫັ້ນນະ. ໂດຍ. ລາວໄທ ຫຼືວ່າຕ່າງປະເທດກໍໄດ້. ແມ່ນ ລາວໄທຕ່າງປະເທດກໍໄດ້ ຄັນເວົ້າພາສາເປັນຫັ້ນນະ. ຄັນເວົ້າພາສາລາວໄດ້ເນາະ. ໂດຍ ຄັນເວົ້າພາສາລາວໄດ້. ທາງເຈົ້ານີ້ເຂົ້າໂຮງຮຽນຢູ່ບໍ່ຊະແຕ່ກີ້? ເຂົ້າ ຂ້ອຍຈົບຢູ່ ມ.4. ໂດຍ ໄດ້ຮັບໃບປະກາດແລ້ວກໍເລີຍອອກ. ສຸດ ມ.4 ເນາະ. ແມ່ນ. ສຸດຍອດເລີຍ ມ.4. ແມ່ນ ສຸດ ມ.4 ເລີຍ. ກໍເລີຍອອກມາໄປເຮັດງານບາດ. ໂດຍ ແມ່ນແລ້ວ. ພາສາລາວ ພາສາໄທນີ້ອ່ານໄດ້ເນາະ. ແມ່ນ ພາສາລາວ ພາສາໄທກໍຂຽນໄດ້ເບິດ. ໂດຍ ພາສາອັງກິດເດ້? ພາສາອັງກິດບໍ່ຄ່ອຍໄດ້ປານໃດ. ສົ່ງຄືນ ໄດ້ແຕ່ຄຳທັກທາຍ. ແມ່ນ. Goodbye ອີ່ຫຍັງເລັກນ້ອຍເນາະ. ໂດຍ Goodbye Hi ອີ່ຫຍັງປະມານນີ້. ກໍບໍ່ໄດ້ຫຼາຍ ສົ່ງຄືນອາຈານນຳແດ່ ຄວາມຮູ້ກໍດີເນາະ. ໂດຍ ແຮງດົນເນາະ ແຮງແບບຫຼາຍປີເດ້ ສະແຮງໄປນຳເພິ່ນເລີດເລີຍແຫຼະ. ແຮງສົ່ງເບິດເລີຍ. ແມ່ນ. ແຕ່ທາງເຈົ້າເອງນີ້ມີຊ່ອງທາງຕິດຕໍ່ທາງໃດແດ່? ທາງເຟສກໍໄດ້ ຫຼືວ່າທາງລາຍກໍໄດ້ ແລ້ວແຕ່ສະດວກເນາະ. ໂດຍ. ຖືວ່າບໍ່ໄດ້ປິດບັງທັງອັນເນາະ. ບໍ່. ໂສດສະໜິດ 100%. ແມ່ນ 100%. ສະດວກຄຸຍ ຫຼືວ່າຕອບແຊັດຕອບລາຍນີ້ຊ່ວງໃດກະວ່າ? ກາງເວັນກາງຄືນບໍ່? ໄດ້ເບິດ ຕອນໃດກໍໄດ້ ຕອນນີ້ວ່າງ ຍັງບໍ່ໄດ້ເຮັດງານ. ໂດຍ. ກາງເວັນກາງຄືນກໍໄດ້ເນາະ. ໂດຍ. ເພາະວ່າຊ່ວງນີ້ບໍ່ໄດ້ເຮັດຫຍັງ ຢູ່ເຮືອນນຳພໍ່ແມ່. ແມ່ນ ມາພັກຜ່ອນ. ຊ່ວງນີ້ເພິ່ນມາພັກຜ່ອນ ມາໄດ້ຈັກມື້ແລ້ວ? ມາໄດ້ຊິ ເປັນທິດແລ້ວບໍ່? ປະມານເດືອນກ່ອນນັ້ນ ປະມານວັນທີ 23 ນະ ຂ້ອຍມາຮອດ. ໂດຍ ທ້າຍເດືອນ 12. ແມ່ນ. ອໍ ນີ້ກະວັນທີເທົ່າໃດແລ້ວ? ທີ 7 ບໍ່? ທີ 7 ເດ້ມື້ນີ້. ແມ່ນ ກະຫຼາຍມື້ເຕີບເນາະ. 10 ກວ່າມື້ເນາະ. ໂດຍ 10 ກວ່າມື້ແລ້ວ. ມ່ວນຢູ່ບໍ່? ກະມ່ວນຢູ່. ຢູ່ບ້ານເພິ່ນກັບຢູ່ບ້ານເຮົາຕ່າງກັນເນາະ. ໂດຍ. ມາພີ້ຊິໜາວແຮງກວ່າຢູ່ພຸ້ນບໍ່? ທາງນີ້ຊິໜາວແຮງ ແບບໜາວເລີຍ ໜາວສຸດໆ. ເພາະວ່າອັນ ມັນບໍ່ມີຕຶກບັງເນາະ. ແມ່ນ ຢູ່ພຸ້ນນະຮ້ອນ ຮ້ອນຕະຫຼອດນະ. ບໍ່ມີໜາວຢູ່ພຸ້ນ. ມາພີ້ໄດ້ກອດເອິກກະຈອດກະແຈດ. ແມ່ນ. ເຮັດຫຍັງຢູ່ເຮືອນຊ່ອຍພໍ່ແມ່ແຕ່ລະມື້? ກະບໍ່ໄດ້ເຮັດຫຍັງ ມີແຕ່ເຮັດກັບເຂົ້າກັບນ້ຳຫັ້ນແຫຼະ. ໂດຍ. ເພາະວ່າມັນເປັນຍາມແລ້ງ ບໍ່ໄດ້ມີວຽກຫຍັງຫຼາຍເນາະ. ແມ່ນ ບໍ່ມີວຽກຫຍັງ. ໂດຍ. ທາງເຈົ້າເອງນີ້ເປັນຄົນນິໄສໃຈຄໍແບບໃດ? ເອົາ ຊິເປັນຄົນລ່າເລີງຫຼາຍກວ່າ. ໂດຍ. ບໍ່ມັກເກັບກົດເນາະ. ບໍ່. ບໍ່ມັກຊີຣຽສອີກ. ກະຄຽດຢູ່ ຫອກ ກະບໍ່ດົນຫັ້ນນະ. ໂດຍ. ເວລາງອນນີ້ສະແດງອອກແບບໃດ? ງອນກໍຄືແບບຊິງຽບ. ຄັນວ່າເວົ້າໂປ່ງໆຢູ່ ແບບຕອບປາກຕອບຄຳຢູ່ ສະແດງວ່າບໍ່ໄດ້ງອນນະ. ເວລາເພິ່ນງອນເພິ່ນຊິງຽບທຸກຄົນ. ໂດຍ. ຕ້ອງง้ອບໍ່ຈັ່ງເຊົາ ຫຼືວ່າງຽບເຫິງໄປເຫິງມາ ໃຜບໍ່ง้ອແລ້ວກໍເຊົາເອງ? ກໍຢາກໃຫ້ง้ອແຫຼະເນາະ. ງອນກໍຕ້ອງຢາກໃຫ້ง้ອແຫຼະເນາະ. ແມ່ນ. ຫາຍເອງກໍມັນຫາຍໄດ້ຢູ່ ແຕ່ມັນກໍຊິຊ້າຫາ. ຖ້າວ່າເພິ່ນເປັນພໍ່ຮ້າງນາງໝ້າຍນີ້ກໍຮັບໄດ້ຢູ່ບໍ່? ກໍໄດ້ຄືກັນ. ອໍ ໂດຍ ບໍ່ຕິເນາະ. ແມ່ນ. ຂໍແຕ່ວ່າແບບເວົ້າແບບຕົກລົງກັນຫັ້ນນະ ແບບໂອເຄກະ. ເຈົ້າເອງນີ້ສະດວກໄປຢູ່ເຮືອນນຳເພິ່ນບໍ່ ຫຼືວ່າມາຢູ່ເຮືອນເຈົ້າພີ້ ສົມມຸດແຕ່ງງານຫັ້ນນະ? ສົມມຸດແຕ່ງງານບໍ? ກະແລ້ວແຕ່ໃດ໋ ກໍຕ້ອງແບບເວົ້າອີກເທື່ອໜຶ່ງຫັ້ນນະ. ໂດຍ ຄັນຕົກລົງກັນໄດ້ກໍເມືອໄດ້. ໂດຍ. ຄ່າດອງແພງບໍ່? ກະຢາກແພງແດ່ເນາະ ດຽວນີ້ກະຄຳບາດໜຶ່ງກໍ 60,000 ນະ ໄດ້ 60,000 ກວ່າແລ້ວ. ໂດຍ ແມ່ນຢູ່ ຄັນຊິວ່າບໍ່ແພງ ບັດແພງເຕີບເນາະ. ແມ່ນ ແພງເຕີບ ມັນໜັກນຳຄຳເນາະ. ໂດຍ ແມ່ນແລ້ວ. ຄັນແຕ່ງດອງອີກຄັ້ງນີ້ ຊິຈັດຍິ່ງໃຫຍ່ບໍ່ ຫຼືວ່າຈັດນ້ອຍແບບອົບອຸ່ນ? ກະເບິ່ງເງິນຫັ້ນນະ ມັນຄ່າລັດຖະບານເນາະ ຕ້ອງເບິ່ງກ່ອນ ເບິ່ງຕົວງໍກ່ອນເນາະ. ແມ່ນ ເບິ່ງຕົວງໍກ່ອນ ຄ່າຕົວງໍ ໃຈກະ ຄັນມີເງິນກໍຢາກຈັດໃຫຍ່ແຫຼະເນາະ ມັນບໍ່ໄດ້ມີເລື້ອຍໆໃດ໋ ມັນມີເທື່ອດຽວ ແມ່ນແລ້ວ. ຄັ້ງໜຶ່ງໃນຊີວິດເນາະ. ແມ່ນ ຄັ້ງດຽວໃນຊີວິດ. ເຮົາກໍຢາກໄດ້ພາບທີ່ແບບຈົດຈຳ ພາບງົດງາມໄວ້ ເກັບໄວ້ເບິ່ງເນາະ. ແມ່ນ ໂດຍ. ໃຫ້ລູກໃຫ້ເຕົ້າໄດ້ເບິ່ງວ່າການລະຄັ້ງໜຶ່ງນານມາແລ້ວ. ແມ່ນ. ມັນເປັນຄວາມພູມໃຈຂອງແມ່ຍິງເຮົາເນາະ. ໂດຍ ແມ່ນແລ້ວ. ກໍຊິວ່າເລີດເລີແທ້ ວ່າບໍ່ແມ່ນເນາະ. ບໍ່ແມ່ນ. ມັນເປັນຄວາມພູມໃຈ. ໂດຍ. ມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາຈີບຢູ່ບໍ່? ກະຢາກໃຫ້ຈິງໃຈຈິງຈັງເນາະ ຄັນວ່າແບບ ຖ້າຄິດວ່າຊິແບບມາຈີບແທ້ໆນະ ແບບວ່າຖ້າຊິຈິງຈັງແທ້ໆນະ. ຖ້າວ່າມີຜູ້ໃຫຍ່ໃຈດີເພິ່ນເຫັນ ຫຼືວ່າໜຸ່ມໆໃຈດີເຫັນນີ້ ເຈົ້າຢາກໃຫ້ເພິ່ນຊ່ອຍຫຍັງຫຼາຍເປັນພິເສດ? ກະຢາກໃຫ້ຊ່ອຍເລື່ອງແມ່ເຖົ້າແມ່ແລ້ວກ່ອນນະ. ໂດຍ ເພາະວ່າກໍຍັງຄາເພິ່ນ 10,000 ຍັງຕິດຄ້າງຄ່າໂລງສົບ. ໂດຍ ແມ່ນແລ້ວ. 10,000 ບາດ. ໂດຍ. ກໍຄິດອີບາບອີຕົນເພິ່ນເນາະ ກໍເລີຍຢາກຊ່ອຍເພິ່ນປະມານນີ້ບໍ່? ເພາະວ່າເພິ່ນກະ ຊິເວົ້າງ່າຍໆ ກໍຄືເອື້ອຍນ້ອງກໍຫຼາຍຢູ່ ແຕ່ວ່າແບບ ກໍຄືເວົ້າຫັ້ນແຫຼະເນາະ ມັນຢູ່ໄກກັນເດ້ ແບບວ່າມາກໍບໍ່ພ້ອມໜ້າພ້ອມຕາກັນ. ເພິ່ນມີລູກຫຼາຍຄົນຢູ່ບໍ່? ກໍປະມານຫ້າຄົນ ກໍບໍ່ໄດ້ມາເບິດຫັ້ນນະ. ແຍກຍ້າຍກັນໄປສ້າງຄອບຄົວເນາະ. ແມ່ນ ບາງທີກໍເຈັບປ່ວຍກໍບໍ່ໄດ້ມາ ບໍ່ໄດ້ຈັ່ງຊີ້. ອໍ ລູກເພິ່ນນະ. ໂດຍ. ກໍບໍ່ໄດ້ຕີກັນເນາະ. ໂດຍ. ດຽວນີ້ຄຸມື້ນີ້ກໍບໍ່ມີບໍ່ຫຍັງແດ່ເນາະ ເລື່ອງສຸຂະພາບນີ້ກໍບໍ່ແຂງແຮງ ແລ້ວກໍບໍ່ໄດ້ມາ. ໂດຍ. ອຸກໃຈແຮງເລື່ອງນີ້. ອຸກໃຈຢູ່ ໂດຍ. ຄູ່ກໍຢາກໄດ້ ໜີ້ກໍຢາກໃຊ້ເນາະ. ແມ່ນ ສຳລັບປີຫູຝຶກວ່າ. ເນາະ ກໍໂອເຄຊັ້ນເນາະທຸກຄົນ ດຽວມື້ໜ້າມື້ໃນຈັ່ງມາຫຼິ້ນມາລົມນຳເພິ່ນໃໝ່ອີກ. ໂດຍ. ເນາະ. ໂດຍ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ໂດຍ ສະບາຍດີ. ໂດຍ.